ບໍ່ຮູ້ວ່າທາງໃດຕົກ ຄືທາງນີ້ຄືຕົກຢ່າງແຮງເລີຍພີ່ນ້ອງ ກຳລັງຊິເລີກງານເນາະ. ສັງເກດເບິ່ງວ່າຝົນນີ້ ສັງເກດເບິ່ງສາມສີ່ມື້ແລ້ວ ມັນຊິມັກຕົກຊ່ວງແບບວ່າເຮົາເລີກງານ 3 ທຸ່ມ ຄືມື້ນັ້ນກະວິ່ງຈົນວ່າຫອບພີ່ນ້ອງ ເພາະວ່າບໍ່ໄດ້ຖືຮົ່ມມາ ເຮົາກໍຄິດວ່າມັນຊິບໍ່ຕົກມື້ນັ້ນເນາະ ຄືວິ່ງແບບວ່າກວ່າຊິຮອດຫ້ອງ ແບບຈົນເມື່ອຍນະ. ຄືມື້ນີ້ກໍກຳລັງຊິເລີກງານພໍດີ 3 ທຸ່ມເນາະ ພໍດີມັນຕົກກ່ອນ ເຮົາກໍເລີຍແບບວ່າເອົາຮົ່ມໃນຮ້ານມາຊີ້ນະພີ່ນ້ອງ. ເພາະວ່າຊ່ວງນີ້ມັນກະຄືຈັ່ງໃດ ຖ້າເປັນປົກກະຕິແລ້ວ ເຮົາວ່າຝົນມັນໜ້າຈະເບິດແລ້ວໃດ ແຕ່ວ່າມັນອາດຈະພາຍຸເຂົ້າບໍ່ ອັນນີ້ບໍ່ຮູ້ເນາະ. ຮູ້ແຕ່ວ່າຕົກລຽງກັນນີ້ສອງສາມມື້ແລ້ວພີ່ນ້ອງ ແລ້ວກໍມັກຕົກຊ່ວງ 3 ທຸ່ມ ແຕ່ວ່າມື້ຄືນນີ້ ໂອ້ ຕົກແບບວ່າປະມານຕີ 1 ຕີ 2 ແລ້ວ ຕົກແຮງຂະໜາດມື້ຄືນນີ້ພີ່ນ້ອງ. ຕົກໄດ້ຕົກດີແທ້ເນາະ ເພາະວ່າຕົກລຽງກັນແບບວ່າສາມສີ່ມື້ແລ້ວພີ່ນ້ອງ. ເບິ່ງແດ່ບັນຍາກາດນີ້ ອັນນີ້ຄືແບບວ່າຕົກບໍ່ຄ່ອຍແຮງປານໃດ ຕອນເຮົາກຳລັງຊິອອກມາຕະຫຼາດນະ ຕົກແຮງໆ ກໍເລີຍແບບລໍແປັບໜຶ່ງ. ຕອນນີ້ກຳລັງແບບວ່າຮ່ວຍລົງແບບຊີ້ນະ ມັນກໍບໍ່ຖືວ່າແຮງແລ້ວ ແຕ່ຕອນເຮົາຊິອອກມາຕະຫຼາດນະ ແຮງໆ ພີ່ນ້ອງ. ມັນກໍຕົກໄດ້ຕົກດີເນາະ ຕົກລຽງກັນສີ່ຫ້າມື້ແລ້ວ. ປາດ ແຕ່ວ່າມື້ຄືນນີ້ຄືຢ່າງເຮົາເວົ້າວ່າມື້ຄືນນີ້ແຮງ ແລ້ວກະມື້ນີ້ກໍແຮງເນາະ ແຕ່ສອງສາມມື້ທີ່ຜ່ານມາຫັ້ນບໍ່ຄ່ອຍແຮງປານໃດເນາະ ແຕ່ມາສອງມື້ນີ້ ໂອ້ ຄ່ອນຂ້າງທີ່ຈະແຮງ.